ສະບາຍດີທຸກຄົນ ສະບາຍດີເດີ. ຕອນນີ້ຄົມຢູ່ທີ່ໝູ່ບ້ານຈຸດພູສູງທີ່ສຸດຂອງເມືອງສະໝວຍອີກເທື່ອໜຶ່ງ. ເອົາ ເຮົາມາເບິ່ງວິຖີຊີວິດຊາວບ້ານເພິ່ນໄດ໋. ໄປຍາມໃດກໍມ່ວນຍາມນັ້ນ ຂຶ້ນຍາມໃດກໍມີຄວາມສຸກຍາມນັ້ນທຸກຄົນ. ເຖິງແມ່ນວ່າຄົມເປັນຫວັດເປັນໄອເປັນໄຂ້ເປັນອີ່ຫຍັງກໍແລ້ວແຕ່ ແຕ່ເມື່ອຂຶ້ນເຫັນທຳມະຊາດທີ່ສວຍງາມ ພູສູງສຸດ ເຮົາສາມາດແນມເຫັນ ໂອ້ໂຕ ທາງພຸ້ນເປັນຫວຽດນາມໄດ໋ ພູໂຕນັ້ນຂ້າມໄປຫວຽດນາມເບິດເລີຍ. ອັນນີ້ຄືຊາຍແດນຫວຽດນາມທີ່ຢູ່ຈຸດພູສູງສຸດໄດ໋. ເອົາ ເຮົາມາເບິ່ງວິຖີຊີວິດຊາວບ້ານ ພ້ອມດ້ວຍທີມງານບ່າວໂນດພາເລາະລັອກແລັກ. ສະບາຍດີ ສະບາຍດີ FC ເດີ. ນີ້ ສະຫວັດດີຄັບຜົມ ຄຸຍຄົນລັອກແລັກ. ອັນນີ້ຄືເຮືອນຂະເຈົ້າທີ່ຢູ່ເຂດນີ້ນີ້. ເອົາ ເພິ່ນມາຫາກະມາແຕ່ຮັບຈ້າງທີ່ປະເທດຫວຽດ. ລາວເປັນ ພາສາຫວຽດນາມກໍເປັນ ພາສາລາວກໍເປັນໄດ໋ໝໍນີ້ນະ. ເອົາ ນີ້ລາວຫາກະມາ. ມື້ຄືນນີ້ເຮົາວ່າຊິນອນເຮືອນເພິ່ນ ແຕ່ເຮົາມາບໍ່ທັນທຸກຄົນ. ບໍ່ແມ່ນມາບໍ່ທັນ ລາວມາບໍ່ທັນ ເຮົາມາທັນຢູ່ແລ້ວຢູ່ບ້ານນີ້. ໂອ້ຍ ເວົ້າອີ່ຫຍັງກະດອກ. ນີ້ ເພິ່ນຫາກະມາ. ເອົາ ເອົາ ນີ້ ບ້ານອີກຫຼັງໜຶ່ງຢູ່ພຸ້ນ. ປ້າ ເຮືອນໂຕນັ້ນຄືຄັກແທ້ ທຳມະຊາດເຕັມເລີຍແຕ່ຕົ້ນໝາກມີນະ. ຕົ້ນໝາກມີເບິດອັນນີ້ນະ. ອັນທີ່ເຮົາເຫັນຕົ້ນນີ້ນະ ຕົ້ນໄມ້ນີ້ໝາກມີ. ແລະນີ້ຜັກອີ່ຄູຂະເຈົ້າປູກເນາະ. ໜ້າຈະແມ່ນຂອງລາວ. ນາຍານະ ອາກ່ຽວນະ ນາຍາ. ບໍ່ແມ່ນຂອງລາວ ຂອງນ້ອງສາວລາວ. ນ້ອງສາວລາວຢູ່ນີ້ເນາະ ເຮືອນນ້ອງສາວເດ້ ອັນນີ້. ມີຄົນຢູ່ໄດ໋ນີ້ນະ ບໍ່ແມ່ນຄອກ. ອັນນີ້ຈະເປັນເຮືອນເຂົາເຈົ້າຢູ່. ເບິ່ງຊິສ່ອງເຂົ້າໄປເດີ ສ່ອງໄດ້ບໍ່? ຈະອາ ນີ້ຄືຂ້າງໃນເຮືອນທຸກຄົນເອີຍເນາະ ປະມານນີ້ໄດ໋. ເພາະວ່າເຮົາກ້າສ່ອງເປັນເຮືອນພີ່ນ້ອງເດີທຸກຄົນເດີ ຢ່າຟ້າວດ່າເດີ ເຮືອນພີ່ນ້ອງຄົມເອງ. ນີ້ ເຮືອນຄົນທີ່ຄົມຮູ້ຈັກໄດ໋ ກໍເລີຍກ້າສ່ອງກ້າຢອກກັບເຈົ້າ. ໂອ້ ໄປ ຊິພາທຸກຄົນຍ່າງເລາະຫຼິ້ນໄປທາງລຸ່ມພຸ້ນທຸກຄົນ ຊິເລາະໄປທາງພຸ້ນ. ບັນຍາກາດກະຄືວ່າມື້ນີ້ຝົນບໍ່ໄດ້ຕົກເນາະ ທ້ອງຟ້າອາກາດນີ້ ປາດໂທ້ ທ້ອງຟ້ານີ້ສຸດຍອດເລີຍເນາະ ແຈ່ມໃສຄືເພິ່ນວ່າເດ້. ບ້ານເພິ່ນນີ້ລ້ຽງງົວ ລ້ຽງແບ້ ຊິມີເຮືອນມຸງຫຍ້າແດ່ ແລ້ວກໍຊິມີເຮືອນທີ່ມຸງກະເບື້ອງ ຢູ່ຈຸດພູສູງສຸດເນາະ. ຂະເຈົ້າຢູ່ນີ້ສາມາດແນມເຫັນແບບ 360 ອົງສາເລີຍ. ສັນຍານຢູ່ນີ້ເປັນສັນຍານຫວຽດນາມເຕັມເລີຍເດ້ເນາະ 4G 5G ເພິ່ນນະ. ແຕ່ວ່າສັນຍານລາວເຮົາບໍ່ມີ ໄຟຟ້າບໍ່ມີ ເຫັນແຕ່ສາຍ ແຕ່ວ່າຍັງບໍ່ທັນໄດ້ດຶງເຂົ້າໃສ່ເທື່ອ ເນື່ອງຈາກວ່າຊາວບ້ານເພິ່ນບໍ່ມີເງິນແດ່ ບໍ່ມີເງິນທີ່ຈະປ່ອຍໄຟຢູ່ນີ້ ກໍເລີຍຫາເງິນ. ບາງຄົນກໍ ຕອນນີ້ກໍໄດ້ຍິນເຂົາເຈົ້າວ່າ ບາງຄົນກໍໄປຮັບຈ້າງຫາເງິນ ພໍໄດ້ມີເງິນກໍບໍ່ແພງດອກ. ແຕ່ວ່າຢູ່ນີ້ມັນຄືວ່າແຫຼະ ເສດຖະກິດກະຊິໄປຂາຍ ຖ້າໄດ້ເຄື່ອງຂອງສັດປ່າ ຫຼືວ່າຂອງປ່າຂອງດົງໄປຂາຍກະ ມັນໄກແດ່ໄປນະ ໄປເມືອງກໍໄກ. ແຕ່ວ່າໄປຫວຽດນີ້ໄດ້ຢູ່ ແຕ່ວ່າຕ້ອງໄດ້ຍ່າງ ຂີ່ລົດບໍ່ໄດ້ ໄປຫວຽດໜ້ອຍໜຶ່ງນີ້ ແຕ່ວ່າຍ່າງໄດ້. ອັນນີ້ແຫຼະມັນອຸປະສັກ ມັນກະເຮັດໃຫ້ລາຍຮັບລາຍຈ່າຍຊາວບ້ານມັນຍາກແດ່ ບໍ່ມີເງິນ ມັນຕ້ອງໄດ້ໄປຮັບຈ້າງເນາະ ໄປຮັບຈ້າງທາງອື່ນພຸ້ນນະ. ອັນນີ້ເຮືອນ ເບິ່ງ ເຫັນຄົນຢູ່ຢູ່. ສະບາຍດີ ບັນຊ່ວຍຍາຍາ ອະມະຕະຍະ. ອໍ ເຈັບຫົວ. ນີ້ແມ່ເຖົ້າເພິ່ນເຈັບຫົວ ເຮົາບໍ່ມີຢາແກ້ປວດເນາະ. ເຮົາບໍ່ມີຢາດີເຈັບຫົວ. ປະລາຍ ໃຈໄມຕະ ອາຍະ ຂໍໂທດຂໍອະໄພເຕີຍເກ. ໄອໂກລນຕະກໍ ເປັນຫວັດເປັນໄຂ້ເນາະ. ນີ້ໜາວ ເພາະວ່າອາກາດໜາວຢູ່ນີ້ນະທຸກຄົນເດີ ອາກາດໜາວ ແລ້ວກໍເລີຍເຮັດໃຫ້ຫຼາຍຄົນບໍ່ສະບາຍ ບໍ່ວ່າຄົນເຖົ້າ ຄົນສູງອາຍຸ ຫຼືວ່າເດັກນ້ອຍເນາະ. ຄົນທີ່ສຸຂະພາບບໍ່ແຂງແຮງປານໃດ ແລ້ວກະມັກເປັນໄຂ້ຄືຄົມນະ ຄົມບໍ່ລຶງບັນຍາກາດ ເພາະວ່າຫາກະມາບ້ານ ມາຊານມາເຮືອນ ມັນກໍເລີຍບໍ່ແຂງແຮງປານໃດທຸກຄົນ. ໂອ້ຍ ນີ້ ມາເບິ່ງອີກທາງນີ້ ອັນນີ້ຄືຂ້າງໃນເຮືອນເພິ່ນ ມີສອງຄອບຄົວເດ້ ຖ້າມີສອງເຕົາໄຟນີ້ກໍມີສອງຄອບຄົວຢູ່. ບາຣາບາຕະໜອຍ. ແມ່ນແຫຼະ. ອັນນີ້ອີກຄອບ ໂອ້ ໂອ້ ມີສອງຄອບຄົວ ມີອີກຜູ້ໜຶ່ງຢູ່ນີ້ ແລະ ມີຢູ່ພຸ້ນກໍເຕົາໄຟຄືກັນເນາະ. ອັນນີ້ຄືຂ້າງໃນເຮືອນນ້ອຍໆ ນີ້ກໍຢູ່ສອງຄອບຄົວ ຄືເພິ່ນວ່າແຫຼະ ເຮືອນນ້ອຍກໍຢູ່ໄດ້ຖ້າໃຈເຮົາມັນເປີດກວ້າງ ຖ້າເຮືອນໃຫຍ່ຖ້າໃຈແຄບກໍຢູ່ບໍ່ໄດ້ທຸກຄົນເອີຍ. ເອົາ ອັນນີ້ຈະເປັນຄອກສັດ ຄອກໄກ່ ເຂດຊົນນະບົດເພິ່ນລ້ຽງ ເພິ່ນອ້ອມຮອບໃນນີ້ ແລ້ວຄອກແບ້ ປ່ອຍທຳມະຊາດພຸ້ນແຫຼະ ແບ້ກໍໄດ້. ໂອ້ໂຫ ແນມເຫັນທາງນີ້ກໍ ໂອ້ຍ ຜົມມັກບັນຍາກາດເນາະ ຕື່ນເຊົ້າໆນີ້ ເບິ່ງນ້ຳໝອກນ້ຳເມກ ແລ້ວກໍກິນກາເຟຈັກຈອກໜຶ່ງວ່າຊັ້ນ. ໂອ້ ພູສູງນີ້ປູກກາເຟງາມເດ້. ໂອ້ຍ ຊິແນະນຳຊາວບ້ານເພິ່ນປູກກາເຟບໍ່ເດ້ເນາະ. ພື້ນທີ່ຢູ່ນີ້ນີ້ ປູກກາເຟນີ້ຄັກເລີຍ ສຸດຍອດເລີຍ. ມາ ຊິຍ່າງເລາະທາງນີ້ໄປກ່ອນ. ນີ້ ຟືນເຂົາ ອັນນີ້ຈະເປັນໄມ້ຢາງໂບງ ໄມ້ຢາງໂບງ ເຂົາເຈົ້າເຄີຍເຮັດໄມ້ຢາງໂບງ ແລ້ວບັດນີ້ສິ່ງທີ່ເຫຼືອຫັ້ນຈະເປັນຟືນໃຫ້ຊາວບ້ານ. ເຂດນີ້ຄືວ່າແຫຼະ ເຂົາເຈົ້າກໍຍັງຮູ້ພາສາຫວຽດຫຼາຍກວ່າພາສາລາວຄືເກົ່າ. ໂອ້ ການແຕ່ງຕົວແຕ່ງກາຍນີ້ຄືຫວຽດເລີຍເດ້ເນາະ. ວ່າປະຫຼາດຈັ່ງນີ້ລູກ. ເດັກນ້ອຍ. ຕາກແດດທຸກຄົນ ເພາະວ່າມື້ເຊົ້ານີ້ໜາວ ກໍເລີຍຕື່ນມາກິນເຂົ້າກິນນ້ຳເປັນທີ່ຮຽບຮ້ອຍ ກໍຕາກແດດແດ່ຈັກໜ່ອຍ. ເອົາ ນີ້ ນີ້ແຫຼະ ພໍໄດ້ສຳຜັດບັນຍາກາດ ຫຼື ສຳຜັດແດດສ່ອງເຂົ້າມາ ກະຊິໄຄແດ່ຈັກໜ່ອຍ. ເຂົາເຈົ້າກໍຍັງໃສ່ແບບຄົກຕຳເຂົ້າ. ນີ້ ອັນນີ້ຄືມຸມທາງໜ້ານີ້ທຸກຄົນ. ມີອີກຄອບຄົວໜຶ່ງຢູ່ນີ້ ເຮືອນນ້ອຍໆ ເຂົາເຈົ້າຢູ່. ກໍຊິ ຕອນນີ້ປະມານ 8 ໂມງ 9 ໂມງເດ້ ແຕ່ວ່າແດດກະອ່ອນໆຢູ່ເດ້ ພໍໄດ້ຕາກແດດ. ເຂົາເຈົ້າຕາກແດດນີ້ ມື້ຄືນນີ້ໜາວ ໂອ້ໂຫ ສຸດໜາວເລີຍ ນອນມື້ຄືນນີ້ ສຸດຍອດ. ນີ້ລົມແຮງເນາະ ທຸກຄົນກໍໄດ້ຍິນສຽງລົມພັດເບົາໆ ແລ້ວກໍຜິງໄຟແບບນີ້ນະ. ເບິ່ງຊິຍ່າງເລາະໄປທາງລຸ່ມ ລຸ່ມໆແດ່ຈັກໜ່ອຍ. ໂອ້ ເປັນຫວັດ. ເຂົາເຈົ້າກໍຊິໃຊ້ໄຟໃນນີ້ ເພາະວ່າບໍ່ມີໄຟຟ້າ ໄຟແສງໂຊລາເຊວ. ຖ້າແຜ່ນໃຫຍ່ນີ້ກໍຊິໃຊ້ແຕ່ຫົວແລງຈົນຮອດຕອນເຊົ້າຢູ່. ແລ້ວກໍຊິຊັກເອົາເປັນໝໍ້ໄຟ. ອັນນີ້ເຂົາເຈົ້າເພີ່ມດອກ ເພີ່ມກະຈາຍໄຟໃຫ້ມັນແຮງແດ່ກວ່າເກົ່າ. ນີ້ ເຂົາເຈົ້າສາກພໍໄດ້ໄຕ່ຕອນແລງເດ້. ເອົາ ເອົາບໍ່ ເນົາໆ ບໍ່. ອັນນີ້ກໍມີເຮືອນເຂົາເຈົ້າຢູ່ເດ້. ເບິ່ງໃຫ້ແມ່ອະ ເບິ່ງໃຫ້ແມ່ອະ. ອໍ ມີອີກຄອບຄົວໜຶ່ງຢູ່ນີ້ ໜ້າຈະສອງຜົວເມຍບໍ ຫຼືວ່າແນວໃດ ຫຼືວ່າເຮືອນສາວໂສດບໍ? ດູງານກໍໝອດເຕ້ ກັນແຮງ. ອໍ ເຮືອນສາວ ບໍ່ແມ່ນສາວໂສດເດ້ ຈະເປັນສອງຜົວເມຍຢູ່ນີ້ເນາະ. ໂອ້ ນີ້ນອນຈັ່ງຊີ້ເລີຍ ເຄື່ອງຂອງປະຈັ່ງຊີ້ເລີຍ ເຂດຊົນນະບົດເນາະ. ເຂົາເຈົ້າຊິຢູ່ຈັ່ງຊີ້ເລີຍໄດ໋ ເຂົາເຈົ້າຊິມຸງດ້ວຍຜ້າບັດເອົາ ເພາະວ່າເຂົາເຈົ້າບໍ່ໄດ້ໃຊ້ຫຍ້າມຸງເນາະ. ເອົາ ເອົາ ລົງໄປທາງນີ້ແດ່ຈັກໜ່ອຍ. ເຂົາເຈົ້າຈົ່ງໄວ້ຕົ້ນໄມ້ທີ່ຢູ່ຕິດກັບບ້ານເພິ່ນນີ້ນະ ທຸກຄົນເອີຍ. ສຸດຍອດ ສຸດຍອດທຸກຄົນ. ນີ້ບ່ອນລ້າງຖ້ວຍ ນ້ຳນີ້ເຂົາເຈົ້າໃສ່ນ້ຳຫ້ວຍ ນ້ຳຫ້ວຍບໍ່ຮູ້ວ່າ ໜ້າຈະລົງໄປທາງນັ້ນກໍຈະເປັນນ້ຳຫ້ວຍເນາະ ລົງອັນນ່າ ຄອງຕົວນັ້ນນະ ນ້ຳຫ້ວຍ. ແຕ່ເຂົາເຈົ້າບໍ່ໄດ້ມີນ້ຳບາດານ ນ້ຳລິນ ເຂົາເຈົ້າບໍ່ມີໄຟຟ້າ ບໍ່ມີຫ້ອງນ້ຳ ແຕ່ວ່າສັນຍານເຂົາເຈົ້າໃຊ້ສັນຍານ ຫຼືວ່າໃຊ້ອິນເຕີເນັດຫວຽດນາມ ແຕ່ວ່າຂອງລາວເຮົາບໍ່ມີເທື່ອ. ພາເລາະເລີຍໃນນີ້ນະທຸກຄົນ ເລາະກັບເລາະໄດ້. ໃນຄລິບນີ້ກໍບໍ່ມີອີ່ຫຍັງຫຼາກຫຼາຍ ສ່ວນຫຼາຍເຂົາຊິໃຊ້ລົດຈັກຫວຽດ ເພາະວ່າໄປຫາມາງ່າຍ ກໍຢູ່ຫວຽດນີ້ ມັນໄປຄາວດຽວນະ. ເຈົ້າໃຊ້ເປັນເງິນຫວຽດ ທຸກຢ່າງເປັນຂອງຫວຽດ ເຈົ້າໃຊ້. ກໍມັນຖືກແດ່ເນາະ ເຄື່ອງຂອງຢູ່ຫວຽດນາມເຮົາ. ຊິມີເຮືອນມຸງຫຍ້າຢູ່ສອງຫຼັງຢູ່ນີ້ ນີ້ ອັນນີ້ກໍມຸງຫຍ້າ ແລະ ອັນນີ້ກໍທາງໜ້ານີ້ມຸງຫຍ້າແດ່ ແລ້ວກໍກະເບື້ອງແດ່ຈັກໜ່ອຍ. ເອົາ ທຸກຄົນ ເອົາ ໄປກັບບ່າວໂນດຄືເກົ່າ. ມື້ຄືນນີ້ຊິທີມງານເຮົານອນຢູ່ເຮືອນຫຼັງນີ້ເນາະ ທີມງານເຮົານະ. ນີ້ທີມງານເຮົານອນມື້ຄືນນີ້ທຸກຄົນເອີຍ. ຕົວມາກັນນະໂປະແລ້ວກັນ. ເຂົາຖາມວ່າຊິໄປໃສຈຳກະຄອງຫັ້ນ ລາວວ່າໃກ້ເຄຍຕົກແລ້ວ. ມື້ຄືນນີ້ນອນຢູ່ນີ້ ໂອ້ ນີ້ເຮືອນເພິ່ນ ອັນນີ້ກໍເຮືອນສອງຜົວເມຍເຂົາເຈົ້າເນາະ. ໂອ້ ນ້ຳຫ້ວຍນີ້ເຂົາເຈົ້າໃສ່ ຂໍອະໄພ ນີ້ມັນມີທໍ່ທີ່ມັນໄຫຼອອກມາຕະຫຼອດເລີຍ. ມັນ ໂອ້ ບໍ່ມີຄຳວ່າແຫ້ງເລີຍນ້ຳນີ້. ກໍຊິມີສອງສາມຄອບຄົວມາໃສ່ອີກບ່ອນໜຶ່ງນີ້ ນ້ຳຫ້ວຍ ຫຼືວ່າເຂົາເຈົ້າໃສ່ເປັນທໍ່ຕົວນີ້ດຶງມາໃສ່ຢູ່ນີ້. ສຸດຍອດທຸກຄົນ. ໄປ ຍ່າງເຂົ້າມາໃນອີກໜ້ອຍໜຶ່ງ. ໂອ້ຍ ປັດເປັນໄອບໍ່ສະບາຍເດ້ທຸກຄົນເດ້. ມາເຮົາເນຍ ໂອ້ໂຫ. ອີກຄອບຄົວໜຶ່ງ ເຮືອນເກົ່າແກ່ໂບລານ. ທຸກຄອບຄົວເຂົາເຈົ້າມີຕົວນີ້ ເຂົາເຈົ້າຕາກໄວ້ ແລ້ວກໍສ້າງໄວ້ຢູ່ໃນຫັ້ນເນາະ ທຸກຄອບຄົວເລີຍ. ເຂົາເຈົ້າຊິມຸງດ້ວຍແບບຊີ້ເດ້ ນີ້ ໃບຕອງເຄາະບໍ່ ແມ່ນແລ້ວວ່າໃບຫວາຍເນາະ. ເພິ່ນໜ້າຈະໄດ້ປ່ຽນໄວແລ້ວຕົວນີ້ນະ. ເອົາ ທຸກຄົນນະ ໂອ້ຍ ໝາເຫົ່າຂະໜາດເລີຍ. ອູ້ ເຫົ່າແທ້ເຫົ່າວ່າເດ້ເນາະເຈົ້າເນາະ. ໂອ້ ໝູ່ມາດີນາລູກ ນ້ຳນີ້ນີ້ສະດວກສະບາຍ ແລ້ວກະທາງນີ້ເພິ່ນຊິປູກ ເພິ່ນຊິຂຸດເຮັດໜອງສະ ໜ້າຈະແມ່ນແຫຼະ ໜ້າຈະບໍ່ໄດ້ເຮັດນາດອກ ໜ້າຈະເຮັດໜອງສະເນາະ ຕົວນີ້ນະ ຫຼືວ່າເພິ່ນຊິເຮັດນາບໍ່? ເຮັດນາກໍໄດ້ເດ້ ນ້ຳມັນສະດວກສະບາຍ ມັນໄຫຼໃສ່ຊວຍຢູ່ ເຢັນໆ ສຸດຍອດທຸກຄົນເອີຍ. ອີກຄອບຄົວໜຶ່ງຢູ່ນີ້ທຸກຄົນ. ນີ້ ປໍ ແນມເຫັນໄປເຮັດປະເທດຫວຽດພຸ້ນ ຫວຽດທຸກຄົນ. ໂອ້ ເຮົາຊູມບໍ່ໄດ້ເນາະ ຖ້າເປັນໂທລະສັບ ອັນນ່າ ລຸ້ນທີ່ເຮົາຊູມມັນ ອັນນັ້ນໄດ້ຢູ່. ເຫັນປະເທດຫວຽດເລີຍ ຈຸດສູງສຸດນີ້. ໂອ້ໂຫ ສຸດຍອດແຮງ. ໂອ້ ໝາເຫົ່າຂະໜາດ. ນີ້ມີກະຢູ່ ເຂົານອນເນາະ. ອັນນີ້ຄືຂ້າງໜ້າເຮືອນ. ທຸກຢ່າງຂອງເຂົາເຈົ້ານີ້ ໃນການເຮັດເຮືອນແບບນີ້ນີ້ ບໍ່ມີຄຳວ່າເຫຼັກ ບໍ່ມີຄຳວ່າລວດ ມີແຕ່ຫວາຍ ມີແຕ່ນີ້ ເຂົາເຈົ້າໃສ່ແບບເຄື່ອງຂອງປ່າດົງອີ່ຫຍັງແຫຼະນີ້. ປາໂທ້ ນີ້ ມຸງ ສຸດຍອດ ແລ້ວກໍຕຳເຂົ້າເນາະ. ນີ້ ຈຸດສູງສຸດເລີຍ. ຕົວະ ໂປ້ຍ ເອົາ ເຂົາໄປຫາຫຼິ້ນນຳໝູ່ນຳຄູ່ຢູ່ທາງພຸ້ນເນາະ. ເອົາ ເພິ່ນຍ່າງນີ້ ເອົາ ເປັນຊີ້ລະໄດ້ ແຖວມັນແຫຼະບາດນີ້. ໂອ້ ຄັກແຮງ ສຸດຍອດແຮງທຸກຄົນ. ເອົາ ທຸກຄົນ ສຳລັບຄລິບນີ້ກະຂໍສິ້ນສຸດພຽງເທົ່ານີ້. ຂໍຂອບອົກຂອບໃຈທຸກຄົນທີ່ໄດ້ມາຮັບຊົມວິຖີຊີວິດຊາວບ້ານທີ່ຢູ່ເຂດຊົນນະບົດລາວຫວຽດນາມ. ເຮົາສາມາດແນມເຫັນໄດ້ເລີຍບ້ານນີ້ ແຕ່ບ້ານນີ້ເປັນເມືອງຫວຽດນາມເບິ່ງໄດ້. ແລ້ວກະເຂົາເຈົ້າມີແຕ່ນ້ຳທີ່ໄຫຼໃສ່ຊ່ວຍ ບໍ່ເຄີຍຂາດສາຍເລີຍ. ແຕ່ໄຟຟ້າບໍ່ມີສັນຍານຢູນິເທວ ຍັງບໍ່ມີ ແຕ່ວ່າໃຊ້ສັນຍານຫວຽດນາມເນາະ ອິນເຕີເນັດຫວຽດນາມ. ແລ້ວກະຍັງຕຳເຂົ້າແບບດັ້ງເດີມ ແບບຍະຍໍພໍ່ແມ່ ເຂົາເຈົ້ານັບຖືຜີບັນພະບຸລຸດ. ອາຊີບຂອງຊາວບ້ານແມ່ນການເຮັດໄຮ່ໄຖນາ ແຕ່ນີ້ໄປຫາເມືອງສະໝວຍ ແຂວງສາລະວັນ ແມ່ນ 30 ຫຼັກ ຫຼື 40 ຫຼັກນີ້ລະ. ໂຮງຮຽນເຂົາເຈົ້າມີຢູ່ ແຕ່ວ່າຕ້ອງໄດ້ຍ່າງໄປທາງພຸ້ນໂຮງຮຽນ. ແລ້ວກະເວລາເຈັບໄຂ້ໄດ້ປ່ວຍນີ້ ໂຮງໝໍນີ້ກໍຕ້ອງໄປໂຮງໝໍຈຸດສຸມພຸ້ນແຫຼະ ຕ້ອງໄດ້ຍ່າງ ຫຼືວ່າຂີ່ລົດປະມານ 6 7 8 ຫຼັກນີ້ແຫຼະທຸກຄົນເນາະ. ຖ້າວ່າເຈັບໜັກນີ້ ກໍຕ້ອງໄດ້ຫາມ ຫາບນີ້ແຫຼະເນາະ ໄດ້ຫາມ ຄືທຸກຄົນເຄີຍເຫັນຄລິບຄົມ ພໍ່ກະໂດປ່ອຍ ຄົນທີ່ຄອດລູກເນາະ ເຂົາເຈົ້າຫາມແບບນັ້ນແຫຼະ. ຢູ່ນີ້ກໍຄືກັນ ຫ້ອງນ້ຳນີ້ບໍ່ມີເດ້ ບ້ານເພິ່ນນີ້ບໍ່ມີຫ້ອງນ້ຳໃຊ້ ເພິ່ນບໍ່ໄດ້ມີວັດວາອາຮາມເນາະ. ເອົາ ຂໍຂອບອົກຂອບໃຈທຸກຄົນຫຼາຍໆ ທີ່ໄດ້ມາຮັບຊົມ ແລະ ເປັນກຳລັງໃຈໃຫ້ຄົມມາຕະຫຼອດ.